ປະຫວັດພະເຈົ້າສິງຄຳ. ຕາມຕຳນານພາສາບາລີໃບລານສະບັບເດີມໄດ້ກ່າວເອົາໄວ້ວ່າ ພະເຈົ້າສິງຄຳອົງນີ້ໄດ້ຫຼໍ່ຂຶ້ນໃນລັງກາທະວີບ ໃນປີພຸດທະສັກກະລາດໄດ້ 100 ຄືພາຍຫຼັງທີ່ພະພຸດທະເຈົ້າໄດ້ປະລິນິບພານໄປແລ້ວ 100 ປີ. ໂດຍແມ່ນພະຍາອຸບໂພຂັດຕິຍະ ເປັນເຈົ້າສັດທາສົມທົບກັບພະພິກຂຸສົງທັງມວນ. ພາຍຫຼັງທີ່ໄດ້ຫຼອມແລ້ວ ປາກົດວ່າໂປ້ມືເບື້ອງຂວາຂອງພະອົງທອງບໍ່ເຊື່ອມເຂົ້າກັນ, ຂາດພຽງເຄິ່ງຝ່າມື. ດັ່ງນັ້ນ ພະອະລິຍະສາວົກຈຶ່ງໄດ້ປຶກສາຫາລືກັນ ແລ້ວໄປໄຫວ້ພະອໍລະຫັນວ່າ ໃຫ້ຈອດໂປ້ມືເບື້ອງຂວາຂອງພະອົງນັ້ນເສຍ. ພະອໍລະຫັນຜູ້ອາວຸໂສກວ່າໝູ່ໄດ້ຕອບວ່າ ບໍ່ຕ້ອງຈອດ, ຖ້າຮອດປີ 1000 ຖ້ວນສອງ ຫາກຈະມີພະຍາຕົນໜຶ່ງມາເປັນຜູ້ຈອດເອງ. ມາຮອດພຸດທະສັກກະລາດ 103 ພະພຸດທະຮູບອົງນີ້ໄດ້ສະແດງອະພິນິຫານ ຄື ສະເດັດໄປເຖິງເມືອງອິນທະປັດຖາ ນະຄອນພະນົມເປັນ ປະເທດກຳປູເຈຍ. ຮອດປີພຸດທະສັກກະລາດ 104 ຈຶ່ງສະເດັດກັບຄືນສູ່ລັງກາທະວີບຄືເກົ່າ. ພະເຈົ້າສິງຄຳປາກົດຕົວຢູ່ເມືອງຫຼ້າໃນສະຕະວັດທີ 14 ຄືໃນລະຫວ່າງປີພຸດທະສັກກະລາດ 1896. ຕາມຕຳນານໄດ້ກ່າວໄວ້ວ່າ ພາຍຫຼັງທີ່ພະເຈົ້າຟ້າງຸ່ມໄດ້ທ້ອນໂຮມແຜ່ນດິນລາວເຂົ້າເປັນອັນໜຶ່ງອັນດຽວກັນແລ້ວ, ພະອົງຍັງໄດ້ສືບຕໍ່ຂະຫຍາຍອຳນາດ ໂດຍໄດ້ຍົກທັບຂຶ້ນເມືອຜາບບັນດາຫົວເມືອງຕ່າງໆ ທາງທິດຕາເວັນອອກສຽງເໜືອ ທີ່ຄິດທໍລະຍົດບໍ່ຍອມຂຶ້ນກັບລາຊະອານາຈັກລ້ານຊ້າງ ເພື່ອເປັນການເຜີຍແຜ່ ແລະ ຂະຫຍາຍສາສະໜາພຸດໃຫ້ກວ້າງຂວາງ. ພະອົງໄດ້ນຳເອົາພະພຸດທະຮູບອົງສັກສິດທັງໝົດຫ້າອົງຂຶ້ນເມືອພ້ອມ ເພື່ອນຳໄປປະດິດສະຖານຢູ່ຈຸດສຳຄັນແຕ່ລະເຂດໃນສາຍນ້ຳອູ ມີດັ່ງນີ້. ອົງທີໜຶ່ງ ຄືພະຄ້ອງ ໄດ້ປະດິດສະຖານໄວ້ທີ່ເມືອງງອຍ ແຂວງຫຼວງພະບາງ. ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສັງຄັງນະມາມິ. ອົງທີສອງ ພະຫີນ ຈຸດປະສົງແມ່ນຈະເອົາເມືອໄວ້ຢູ່ຊາຍແດນຫວຽດນາມ, ແຕ່ເຮືອໄດ້ເກີດອຸບັດຕິເຫດຈົມລົງຢູ່ວັງຄວາຍດອນ ນ້ຳນົວ ເໜືອສົບນ້າວ ແຂວງຜົ້ງສາລີ. ປັດຈຸບັນພະຫີນກໍຍັງຈົມຢູ່ວັງດັ່ງກ່າວນີ້. ອົງທີສາມ ພະນັກ ຕາມແຜນການຈະເອົາເມືອໄວ້ຢູ່ຍອດອູ ແຂວງຜົ້ງສາລີ, ແຕ່ເມືອບໍ່ຮອດ. ປັດຈຸບັນໄດ້ປະດິດສະຖານຢູ່ວັດສີດາພຸດທະລາວັນ ບ້ານສົບວັນ ນ້ຳອູ. ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ສັກເຂ ກາເມ ຈະ ຮູເປ ສິລິ